ມາທຸກຄົນ ມື້ນີ້ມາມອງເອລິນ ເອລິນຈະພາທຸກຄົນມາເຮັດຂະໜົມອຶ່ງ ຈະແມ່ນອຶ່ງສົມຊື່ເນາະທຸກຄົນເນາະ. ແປ້ງທາງໃນກວ້າງ ແລະ ບາງ ແປ້ງກອບນອກນຸ້ມໃນ ລົດຊາດແຊບລົງຕົວດີຂະໜາດເລີຍທຸກຄົນ. ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທຳອິດ ເຮົາກໍຈະເອົານົມຈືດນີ້ໄປອຸ່ນໃຫ້ພໍອຸ່ນເນາະ ແລ້ວກໍມາປະສົມນ້ຳຕານ ແລ້ວກໍຕາມດ້ວຍຢີດເນາະທຸກຄົນ. ຢີດນີ້ກໍໃຊ້ເປັນຢີດໄຂ່ຊອງເປີດໃໝ່ໄປຊີ້ເດີ. ແລ້ວເຮົາກໍຈະຄົນໃຫ້ສ່ວນປະສົມນ້ຳຕານມັນລະລາຍດີກ່ອນເນາະ ແລ້ວເຮົາກໍຈະພັກປະໄວ້ໃຫ້ຢີດທຳງານ. ພັກໄປປະມານ 5 ນາທີ ເຮົາກໍຈະໄດ້ໂສມໜ້າຕາຢີດທຳງານແບບນີ້ເລີຍທຸກຄົນ. ແລ້ວບັດນີ້ເຮົາກໍຈະມາປະສົມແປ້ງກັນເລີຍເນາະ ໃຊ້ເປັນແປ້ງສາລີອະເນກປະສົງ ຕາມດ້ວຍຜົງຟູ ແລະ ເກືອເນາະ. ໃສ່ສ່ວນປະສົມເຂົ້າໄປແລ້ວ ເຮົາກໍຈະໃຊ້ໄມ້ພາຍຄົນໃຫ້ສ່ວນປະສົມເຂົ້າກັນດີກ່ອນເນາະທຸກຄົນ. ສ່ວນປະສົມມາມອງເອລິນ ເອລິນກໍຈະຂຽນໄວ້ໃຫ້ໜ້າຄລິບເດີ. ຫຼັງຈາກຄົນສ່ວນປະສົມເຂົ້າກັນດີແລ້ວລຽບຮ້ອຍ ເຮົາກໍຈະໃຊ້ເປັນນົມຈືດທີ່ປະສົມກັບຢີດນີ້ລົງໄປ ແລ້ວກໍໃຊ້ໄມ້ພາຍຄົນຕະຫຼອດໃຫ້ສ່ວນປະສົມເຂົ້າກັນດີເລີຍເນາະ. ຫຼັງຈາກເຮົາຄົນສ່ວນປະສົມເຂົ້າກັນດີແລ້ວລຽບຮ້ອຍແລ້ວ ເຮົາກໍຈະໃຊ້ເປັນນ້ຳມັນພືດລົງໄປ ແລ້ວເຮົາກໍຈະໃຊ້ມືນວດ ນວດໃຫ້ສ່ວນປະສົມພໍເຂົ້າກັນດີກ່ອນເນາະ. ຫຼັງຈາກນວດສ່ວນປະສົມເຂົ້າກັນດີແລ້ວລຽບຮ້ອຍແລ້ວ ເຮົາກໍຈະຫາຫຍັງມາປິດແລັບໄວ້ເພື່ອບໍ່ໃຫ້ອາກາດເຂົ້າ ແລ້ວເຮົາກໍຈະພັກແປ້ງໄປປະມານ 15 ນາທີ ຮອບທີໜຶ່ງກ່ອນເນາະທຸກຄົນ. ຕອນນີ້ຄົບເວລາ 15 ນາທີແລ້ວ ເຮົາກໍຈະໄດ້ໂສມໜ້າຕາເນື້ອແປ້ງແບບນີ້ເນາະ ແປ້ງກໍຈະບໍ່ໜຽວຕິດມືແລ້ວເນາະ ເຮົາກໍຈະນວດງ່າຍແລ້ວຂັ້ນຕອນນີ້ທຸກຄົນ. ແລ້ວເຮົາກໍຈະນວດແປ້ງໄປຈົນວ່າແປ້ງເຮົາມັນຈະນຽນເຂົ້າຫາກັນເລີຍເນາະ. ກໍຈະໃຊ້ເວລານວດໄປປະມານ 5 ຫາ 10 ນາທີເນາະ ຈົນກວ່າວ່າແປ້ງຂອງເຮົາມັນຈະນຽນດີເລີຍເນາະທຸກຄົນ. ຕອນນີ້ແປ້ງຂອງເຮົາມັນກໍນຽນດີແລ້ວລຽບຮ້ອຍແລ້ວ ເຮົາກໍຈະປິດແລັບປະໄວ້ ພັກແປ້ງໄປຍາວໆເລີຍເນາະ ຈົນກວ່າແປ້ງຂອງເຮົາມັນຈະຂຶ້ນເປັນສອງທົບເລີຍເນາະທຸກຄົນ. ກໍໃຊ້ເວລາພັກແປ້ງໄປປະມານ 1 ຊົ່ວໂມງ ຫາ 2 ຊົ່ວໂມງເນາະ ແລ້ວແຕ່ແປ້ງຂອງແຕ່ລະຄົນຈະຂຶ້ນໄວຫຼືຊ້າເນາະທຸກຄົນເນາະ. ຖ້າມັນຍັງບໍ່ທັນຂຶ້ນສອງທົບ ກໍພັກແປ້ງຕໍ່ໄປໄດ້ອີກຕື່ມເລີຍເນາະທຸກຄົນ. ຖ້າເຮົາພັກແປ້ງຂຶ້ນໄດ້ເຕັມທີ່ແລ້ວ ເຮົາກໍຈະເອົາແປ້ງອອກມາຄຶ່ງມາຕັດກັນເລີຍເນາະ. ຂັ້ນຕອນນີ້ແນວໃດຊິງ່າຍ ແລະ ສະດວກ ທຸກຄົນກໍຈັດໄປເລີຍເນາະທຸກຄົນ. ແລ້ວເຮົາກໍຈະຕັດແຕ່ລະກ້ອນໃຫ້ສະໝ່ຳສະເໝີກັນ. ຜູ້ໃດມັກກ້ອນນ້ອຍກ້ອນໃຫຍ່ແບບໃດກໍຈັດໄປໄດ້ຕາມໃຈມັກເລີຍເດີ. ຫຼັງຈາກເຮົາຕັດແປ້ງແລ້ວລຽບຮ້ອຍແລ້ວ ເຮົາກໍຈະເອົາແປ້ງມາມ້ວນເຂົ້າຫາກັນແບບນີ້ ແລ້ວເຮົາກໍຈະຄຶ່ງເນາະທຸກຄົນເນາະ ຄຶ່ງໃຫ້ເປັນກ້ອນກົມໆເນາະ ໃຫ້ກົມໆແບບຊີ້ ແລ້ວເຮົາກໍຈະໄປພັກປະໄວ້ ແລ້ວເຮົາກໍຈະເຮັດຕໍ່ໄປໃຫ້ຈົນແລ້ວເລີຍເນາະ. ຫຼັງຈາກເຮົາປັ້ນຂະໜົມໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະໄປຕຽມນ້ຳເນາະ ໃຊ້ເປັນນ້ຳທຳມະດາ ແລະ ງາດຳ ງາຂາວ ຜູ້ໃດມັກງາໃດກໍຈັດໄປເນາະ. ເອົາຂະໜົມໄປຈຸ່ມກັບນ້ຳ ແລ້ວໄປເກືອກໃສ່ກັບງາ ເພື່ອໃຫ້ງາຕິດດີເນາະທຸກຄົນ. ໄດ້ໜ້າຕາແບບນີ້ແລ້ວລຽບຮ້ອຍແລ້ວ ເຮົາກໍຊິເອົາແປ້ງນີ້ມາຄຶ່ງອອກເນາະທຸກຄົນເນາະ ຄຶ່ງເຮັດໃຫ້ເປັນແຜ່ນວົງກົມແບບນີ້ເນາະທຸກຄົນ. ຄວາມໜາບາງກະ ທຸກຄົນກໍກະໄດ້ຕາມໃຈມັກເລີຍເນາະ. ແຕ່ກໍຢ່າສູ່ໃຫ້ບາງຫຼາຍ ແລ້ວກໍຢ່າໃຫ້ໜາຫຼາຍເນາະ. ຖ້າບາງຫຼາຍ ເວລາເຮົາໄປທອດມັນກໍຈະແຕກ, ຄັນຖ້າເຮັດໜາຫຼາຍມັນກໍຈະບໍ່ພອງດີເນາະທຸກຄົນເນາະ. ແລ້ວເຮົາກໍຈະເຮັດແບບເດີມ ເຮັດໄປຈົນແລ້ວເລີຍເນາະ. ຂັ້ນຕອນນີ້ເຮົາກໍເຮັດແລ້ວລຽບຮ້ອຍແລ້ວເນາະ, ເຮົາກໍຈະໄປຕຽມຕັ້ງໝໍ້ນ້ຳມັນກັນເລີຍທຸກຄົນ. ນ້ຳມັນເຮົາກໍຈະວັດດ້ວຍໄມ້ຖູ່, ເອົາໄມ້ຖູ່ຈຸ່ມລົງໄປ ຟົດ ກໍແປວ່າໃຊ້ໄດ້ແລ້ວເນາະທຸກຄົນເນາະ. ແລ້ວກໍຈະເອົາຂະໜົມລົງໄປທອດກັນເລີຍທຸກຄົນ. ຂັ້ນຕອນນີ້ກໍຈະໃຊ້ເປັນໄຟກາງທອດເດີ. ແລ້ວເຮົາກໍເອົາຂະໜົມລົງໄປ ແລ້ວເຮົາກໍຈະໃຊ້ໄມ້ຖູ່ ຫຼືວ່າຕາສອນອັນໃດກໍໄດ້ເນາະ ເພື່ອຟິດນ້ຳມັນຂຶ້ນ ແລ້ວກໍປິ່ນຂະໜົມວົງກົມໄປ ເພື່ອໃຫ້ຂະໜົມຂອງເຮົາມັນຈະຟູ ແລະ ພອງດີເນາະທຸກຄົນເນາະ. ແລ້ວຂະໜົມຂອງເຮົາມັນກໍຈະພອງອອກເອງແບບນີ້ເລີຍເນາະທຸກຄົນ. ພອງແບບອຶ່ງເລີຍເນາະທຸກຄົນເນາະ, ຈະແມ່ນພອງຄັກພອງແນ່ ພອງສົມຊື່ສົມໃຈຂະໜາດເລີຍເນາະທຸກຄົນເນາະ. ເອີຍ ສູດນີ້ບອກເລີຍວ່າທອດນີ້ພອງດີຄັກທຸກຄົນ. ແລ້ວເຮົາກໍຈະພິກໄປພິກມາຈົນວ່າຂະໜົມຂອງເຮົານີ້ມັນຈະເປັນສີເຫຼືອງທອງງາມກຽມແບບຊີ້ ແລ້ວເຮົາກໍຈະເອົາຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍເນາະທຸກຄົນເນາະ. ໜ້າແຊບຄັກທຸກຄົນ, ງາມໆເນາະທຸກຄົນເນາະ. ຂັ້ນຕອນຈະທອດໃໝ່ ເຮົາກໍຈະໃຊ້ຕະກໍ້ມາຕັກເອົາງາອອກກ່ອນເດີ ຈຶ່ງຄ່ອຍເອົາຂະໜົມລົງໄປທອດໃໝ່ໄດ້ເນາະທຸກຄົນເນາະ. ແລ້ວເຮົາກໍຈະຟິດນ້ຳມັນຫົດແປ້ງຂອງເຮົາແບບຊີ້ເນາະ ເພື່ອໃຫ້ຂະໜົມຂອງເຮົາມັນພອງດີເນາະທຸກຄົນ. ແລ້ວເຮົາກໍຊິພິກກັບດ້ານ ທອດໄປທອດມາຈົນວ່າຂະໜົມຂອງເຮົາມັນຈະເປັນສີເຫຼືອງທອງງາມ ແລ້ວເຮົາກໍຈະເອົາຂຶ້ນໄປພັກປະໄວ້ເນາະທຸກຄົນເນາະ. ງາມຄັກງາມແນ່ທຸກຄົນ. ມີຜູ້ໃດທອດແລ້ວພອງແບບຊີ້ແດ່ບໍ່ເນາະ? ຄອມເມັນບອກກັນແດ່ເດີ. ສຳລັບມາມອງເອລິດ ເອລິດນີ້ ເວລາເອົາຂະໜົມລົງໄປທອດແລ້ວເຫັນຂະໜົມພອງດີແບບຊີ້ນະ ຈະແມ່ນຊື່ນມົກຊື່ນໃຈເນາະທຸກຄົນເນາະ, ຈະແມ່ນງາມຄັກງາມແນ່. ອຶ່ງກໍມາເຕັ້ນຢູ່ແຖວນີ້ຫຼາຍໆເນາະທຸກຄົນເນາະ, ຈະແມ່ນອຶ່ງສົມຊື່. ໂອ້ຍ ງາມຄັກພໍ່ແມ່ພີ່ນ້ອງເອີຍ. ແລ້ວກໍທອດຕໍ່ໄປໃຫ້ຈົນແລ້ວເລີຍເນາະທຸກຄົນເນາະ. ຫຼັງຈາກເຮົາທອດແລ້ວລຽບຮ້ອຍແລ້ວເນາະ, ເຮົາກໍຈະໄດ້ໂສມໜ້າຕາ ເຂົ້າໜົມອຶ່ງແຊບໆແບບນີ້ແລ້ວທຸກຄົນ. ແລ້ວເຮົາກໍຊິມາເບິ່ງເນາະ ທາງໃນເຂົ້າໜົມອຶ່ງຂອງໝໍ່ມອງເອລິນເອລິນ ກໍຈະກອບນອກນຸ້ມໃນ ແລ້ວກໍແປ້ງບາງຜ່ອງດີ ລົດຊາດກໍແຊບລົງຕົວດີຂະໜາດເນາະທຸກຄົນເນາະ. ຖ້າຜູ້ໃດມັກລົດຊາດແບບໃດ ມັກຫວານໜ້ອຍຫວານຫຼາຍແບບໃດ ກໍສາມາດປັບ ແລະ ເພີ່ມກັນໄດ້ຕາມໃຈມັກເລີຍເນາະ. ເຮັດຂະໜົມອຶ່ງນີ້ກໍເອົາໃຈຍາກໃນຕອນທອດນີ້ແຫຼະເນາະ. ຖ້າຜູ້ໃດເອົາໄປເຮັດແລ້ວ ທອດຜ່ອງຫຼືບໍ່ຜ່ອງ ກໍແຊຢູ່ກ້ອງຄລິບວິດີໂອໃຫ້ໝໍ່ມອງເອລິນເອລິນເຫັນແດ່ເດີ ວ່າແຕ່ລະຄົນເອົາໄປເຮັດແລ້ວມີຮູບລັກໜ້າຕາແບບໃດເນາະທຸກຄົນເນາະ. ໝໍ່ມອງເອລິນເອລິນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອນີ້ຈົນຈົບເນາະ. ຖ້າຜູ້ໃດມັກໃນການເຮັດອາຫານຂອງໝໍ່ມອງເອລິນເອລິນ ກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈກັນແດ່ເດີທຸກຄົນ. ສຳລັບຄລິບນີ້ໝໍ່ມອງເອລິນເອລິນຂໍຕົວໄປແລ້ວເດີ ໄປລະທຸກຄົນ ບາຍບາຍ.